ໃນຊ່ວງຂອງການລະບາດຂອງພະຍາດໂຄວິດ-19 ທ່ານສາມາດເປັນຜູ້ໜຶ່ງໃນການຊ່ວຍຫຼຸດຜ່ອນການລະບາດຂອງພະຍາດໂຄວິດ-19 ໄດ້ງ່າຍໆ ຄື